ກ່ອນອື່ນກໍຂໍສະບາຍດີບັນດາທ່ານຜູ້ຊົມເນາະ ແລະ ຜູ້ຟັງ. ຂ້າພະເຈົ້າ ບົວວອນ ສຸກລະແສງ ເປັນກຳມະການພັກ ເປັນຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາເປັນຕົວແທນຂອງສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນເນາະ ທີ່ໄດ້ເຂົ້າຮ່ວມໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງສູນກາງພັກຂອງພວກເຮົາໃນມື້ນີ້ເນາະ. ມື້ນີ້ກໍຖືວ່າເປັນຂີດໝາຍອັນສຳຄັນຂອງພັກພວກເຮົາເນາະ ໃນຮອບ 5 ປີ ທີ່ພວກເຮົາໄດ້ເປີດກອງປະຊຸມໃຫຍ່ ມາຮອດມື້ນີ້ກໍຮອດຂວບປີທີ 50 ຂອງການສະຖາປະນາ ສປປ ລາວ ພວກເຮົາ ທັງຂວບຮອບ 70 ປີຂອງການສ້າງຕັ້ງພັກພວກເຮົາເນາະ. ກໍເຫັນວ່າພັກພວກເຮົາໄດ້ນຳພາການຕໍ່ສູ້ການປະຕິວັດຊາດປະຊາທິປະໄຕ ເຫັນໝາກຜົນທີ່ພັກພວກເຮົາໄດ້ນຳພາມີຫຼາຍສົມຄວນເນາະ, ເຊິ່ງໃນນັ້ນອັນພົ້ນເດັ່ນມານີ້ກໍແມ່ນການເກີດຂຶ້ນຂອງການເຊື່ອມໂຍງ ເຊື່ອມຈອດກັບຕ່າງປະເທດ, ການເກີດຂຶ້ນຂອງທາງລົດໄຟລາວ-ຈີນເນາະ. ນອກຈາກນັ້ນກໍມີບັນດາການພັດທະນາເສດຖະກິດ ການຜະລິດຂອງພວກເຮົາ, ລວມທັງບັນດາແຂວງຕ່າງໆ ກໍແມ່ນພົ້ນເດັ່ນຫຼາຍດ້ານເນາະ, ບໍ່ວ່າເປັນການຜະລິດກະສິກຳ, ການຜະລິດສິນຄ້າບໍ ຫຼືວ່າການບໍລິການຕ່າງໆ. ມາຮອດນີ້ຂ້າພະເຈົ້າເອງໃນນາມຕົວແທນເນາະ ຂອງສະມາຊິກພັກຂອງນະຄອນຫຼວງວຽງຈັນ ກໍຂໍອວຍພອນໄຊໃຫ້ແກ່ກອງປະຊຸມໃຫຍ່ຂອງພັກຂອງພວກເຮົາຄັ້ງທີ 12 ໃນມື້ນີ້ ຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ນຳພາການພັດທະນາປະເທດຊາດຂອງພວກເຮົາໃຫ້ມີຜົນງານທີ່ພົ້ນເດັ່ນຍິ່ງໃຫຍ່ກວ່າເກົ່າ. ຂໍຂອບໃຈຫຼາຍໆເຈົ້າ.